ສະບາຍດີ, ຂໍເຊີນທ່ານຕິດຕາມຂ່າວປະຈຳວັນຂອງເມືອງພີນ. ທ່ານເຈົ້າເມືອງເມືອງພີນລົງຊຸກຍູ້ການກໍ່ສ້າງເສັ້ນທາງຢູ່ບ້ານດົງຍາງ. ໃນຕອນບ່າຍຂອງວັນທີ 26 ພຶດສະພາ 2025, ທ່ານ ພູລັດຕະນະ ພົມມະຫາໄຊ ເລຂາພັກເມືອງ ເຈົ້າເມືອງເມືອງພີນ ໄດ້ລົງຕິດຕາມຊຸກຍູ້ການກໍ່ສ້າງເສັ້ນທາງຢູ່ບ້ານດົງຍາງ ທີ່ຂຶ້ນກັບກຸ່ມບ້ານພັດທະນາທີ 3 ຂອງເມືອງພີນ ແຂວງສະຫວັນນະເຂດ ໂດຍມີຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ອຳນາດການປົກຄອງບ້ານ ພ້ອມພໍ່ແມ່ປະຊາຊົນ ແລະ ເຈົ້າອະທິການວັດບ້ານດົງຍາງເຂົ້າຮ່ວມ. ການກໍ່ສ້າງເສັ້ນທາງດັ່ງກ່າວແມ່ນເລີ່ມປະຕິບັດແຕ່ທ້າຍປີ 2023 ຍ້ອນເຫັນໄດ້ເຖິງຄວາມຕັ້ງໃຈ ແລະ ຄວາມສາມັກຄີຂອງອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານດົງຍາງ ໃນການສ້າງສາພັດທະນາບ້ານຂອງຕົນ ແລະ ໄດ້ກາຍເປັນບ້ານແບບຢ່າງທີ່ດີໃຫ້ແກ່ບ້ານອື່ນໆພາຍໃນເມືອງພີນ. ສະນັ້ນ ໃນການລົງຕິດຕາມຊຸກຍູ້ໃນຄັ້ງນີ້ ກໍຍັງມີພິທີມອບຮັບຊີມັງຈຳນວນ 50 ໂຕນ, ເຊິ່ງມີຊີມັງດັ່ງກ່າວແມ່ນໄດ້ມາຈາກການລະດົມປະກອບສ່ວນຂອງແຂວງ ແລະ ເມືອງ. ປັດຈຸບັນການກໍ່ສ້າງເສັ້ນທາງດັ່ງກ່າວແມ່ນໄດ້ສຳເລັດ 900 ກວ່າແມັດ, ເປົ້າໝາຍແມ່ນ 1000 ແມັດ, ໂດຍແມ່ນການລະດົມທຶນຈາກພໍ່ແມ່ປະຊາຊົນພາຍໃນບ້ານດົງຍາງ ແລະ ລະດົມທຶນຈາກຜູ້ມີນ້ຳໃຈຈາກພາກສ່ວນຕ່າງໆ ທັງພາຍໃນ ແລະ ຕ່າງປະເທດ. ພິເສດ ແລະ ຂໍຂອບອົກຂອບໃຈທາງການນຳແຂວງ ການນຳເມືອງເພິ່ນ ທີ່ໄດ້ໄວ້ເນື້ອວາງໃຈທາງພໍ່ແມ່ບ້ານ ປະຊາຊົນບ້ານດົງຍາງ ແລ້ວກະເພິ່ນກະຊິເຫັນເນາະ ຄວາມສ້າງສາພັດທະນາຂອງບ້ານດົງຍາງເຮົາ ໄດ້ສ້າງມາແລ້ວຈຳນວນໜຶ່ງ ຈຳນວນໜຶ່ງກໍເພິ່ນໄດ້ຊ່ວຍ ແລ້ວກໍດີອົກດີໃຈ ແລະ ພິເສດເນາະ ຄືທ່ານເຈົ້າເມືອງເພິ່ນມາມອບເອງ ມື້ນີ້ກໍດີອົກດີໃຈ ຕື່ນອົກຕື່ນໃຈ ທັງຊາວບ້ານໂນນຍາງເນາະ ທັງເຖົ້າແກ່ແນວໂຮມ ປກສ ປກສ ຂໍຂອບໃຈທ່ານ. ຂໍຂອບໃຈທີ່ທ່ານຕິດຕາມຂ່າວ.